ຈັບຄໍເພິ່ນ. ໂອເຄ ເຕົ່າເຮົາຕົວດຽວຕິ. ໄດ້ຫຍັງ? ກົບ. ຄັກແທ້ນະນີ້. ຫາຍ ຫຼັງນີ້ ໂອ້ໂທ້ ໝານມາຫຼັງນີ້ຢູ່. ໂອ້ ວ່າຕະໝົດ. ແກ້ມືໃໝ່ນະ. ໂອ້ຍ ຜົນງານມື້ນີ້ໄດ້. ສະບາຍດີຊາວໂລກ ມື້ນີ້ມາພົບກັບບ່າວຫີນອີກແລ້ວເນາະ. ແລ້ວມື້ນີ້ບ່າວຫີນກໍມາໃສ່ກັບໜູເນາະ ມາກັບອ້າຍນ້ອງຕຳຫຼວດທາງໜ້າເນາະ. ຫັນໜ້າມາເບິ່ງແດ່ ອ້າຍນ້ອງ. ນີ້ເນາະ ຫີນເນາະ ເປັນຜາ ເຊິ່ງຄືກັບຫົວໂຕເຕົ່າເນາະ. ເດ້ ເຫັນບໍ່? ສັງເກດເບິ່ງ ຄືບໍ່ຫົວໂຕເຕົ່າເນາະ? ເດ້ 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 ຄືເລີຍນີ້. ແລ້ວບາດນີ້ກໍໄປນຳ ອັນນີ້ແບບວິຖີຊີວິດເນາະ ກິນນ້ຳຕາມທຳມະຊາດ ຈາກຫ້ອມພູຫ້ອມຜານີ້ນະ. ກຽມເຫຍື່ອເນາະ ເອົາມັນຕົ້ນກັບສາລີເປັນເຫຍື່ອໃສ່ກັບມື້ນີ້. ໃສ່ໝາຍແລກ ໜັກຖືກດອກ. ໃສ່ແບບນີ້. ໂອເຄເນາະ. ໂອ້ຍ ບ່າວຫີນໃສ່ບໍ່ເປັນ. ໂອເຄ ໝາຍທີສີ່. ແກງອັນປຸງ ກວ່ານັ້ນນະ. ເບິ່ງທາງເດີນໜູເນາະ ທາງເດີນບັກກ້ຽງ ເຫັນບໍ່? ມາຮອດພີ້ ເຫັນບໍ່? ບັກກ້ຽງໆ ງາມໆ ເລີຍ. ດຽວຈະໃສ່ບ່ອນນີ້ເນາະ ໃສ່ຮູນີ້ແຫຼະ. ເຫຍື່ອຫຼໍ່ຂອງເຮົາແມ່ນສາລີເນາະ ມີມັນຕົ້ນເດ້ເນາະ ສຽບໃສ່ ໃສ່ມັນມິດແບບນີ້ເນາະ. ເດ້ ກໍຈະປະມານນີ້ເນາະ. ເບິ່ງແມ່ທາງ ໜ້າຈະເປັນທາງໂຕເມ່ນເນາະ. ເບິ່ງ ລຸຍຕັ້ງແຕ່ເທິງລົງມາ ເຫັນບໍ່? ມັນເຈື່ອນດິນລົງມາ ລາກລົງພຸ້ນ ກ້ຽງໆ ເລີຍ. ໂອ້ ໃສ່ແຫ້ວຄືຈະຄັກເລີຍ. ຫຼັງສຸດທ້າຍເນາະ ຫຼັງສຸດທ້າຍ ເອີ ເຄວ ເຄວໂຕອົ້ນແຫຼະ ເຄວໂຕອົ້ນ. ເຫັນຮູແລ້ວ ມາ ບໍ່ ຮັງມັນນີ້. ເຫັນແລ້ວ ເຫັນແລ້ວ ໃກ້ເຂົ້າມາແລ້ວ. ເອີຍ ເຫັນໂຕມັນແລ້ວ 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 ໂຕຮັງ ກະຕຳເຄີຍໄດ້ ຈັບຄໍເພິ່ນ. ໂອເຄ ເຕົ່າເຮົາຕົວດຽວນີ້. ໂອເຄ ອາດຈະມີຕົວດຽວ. ໂອ້ໂຫ ໝານເດ້ມື້ນີ້. ເຊືອກມາມັນ ເຊືອກມັນບໍ່ອັນນັ້ນນະ ບໍ່ແຮງຕົວນີ້. ຜົນງານ ຜົນງານ ຜົນງານໄດ້ອົ້ນໂຕໜຶ່ງເນາະ ບໍ່ໄດ້ເສຍທ່ຽວ. ກັບ ກັບ ປ່ອຍ ປ່ອຍ ປ່ອຍ. ໄດ້ຫຍັງ? ກົບ. ຄັກແທ້ນະນີ້. ນັກລ່າພວກນີ້ນີ້ ເຫັນບໍ່? ໄວລຸ້ນຫາກິນ. ກົບແມ່ນ້ຳເນາະ ກົບນ້ຳຫ້ວຍຫັ້ນນະ. ໂອ້ ເດັກນ້ອຍພວກນີ້ນີ້ ຊ່າງຫາກິນແທ້ເນາະ. ສະບາຍດີເຊົ້າມື້ຕໍ່ມາເນາະ ຄືມື້ນີ້ບ່າວຫີນກໍຈະໄປຢາມກັບເນາະ ເພາະວ່າເມື່ອວານວາງໄວ້ປະມານ 40 ຫຼື 50 ຫຼັງນີ້ແຫຼະ ແຕ່ບໍ່ຮູ້ວ່າມື້ນີ້ຈະໄດ້ຫຼືບໍ່ເນາະ ກໍລໍຕິດຕາມເບິ່ງເໝືອນເດີມ. ເອີຍ ຫາຍ ຫຼັງນີ້ ໂອ້ໂທ້ ໝານມາຫຼັງນີ້ ຢູ່ ເຮີ້ຍ ເຫັນບໍ່? ໜູຫວາຍ ໜູຫວາຍຕົວຜູ້ ເຫັນບໍ່? ຫຳຍ້ອຍຢູ່ນີ້ ນີ້ ໝານເດີ ເຫັນແບບນີ້ ໂຕທຳອິດ ວ້າຍ ໂຕໃຫຍ່ໆເລີຍ ໃຫຍ່ກວ່ານີ້ກໍໜູພຸກຊະແລ້ວ. ເກັບມ້ຽນບັດນີ້ ຫາອັນອື່ນຕໍ່. ແຕກໄປແລ້ວ. ອັນນີ້ກໍໜູຫວາຍຕິ. ໄດ້ໄປສອງແຕ້ມ ຕົວນ້ອຍ. ບໍ່ມີສ່ວນຮ່ວມເລີຍ. ສຸດຍອດ. ເອີຍ ແນ່ ມື້ນີ້ໄດ້ຕົວໜຶ່ງແລ້ວ. ອີກສອງພຸ້ນ ຕາວພຸ້ນ. ດຽວຫຼັງນີ້ ຫຼັງນີ້ ອ້າວ ຫາຍ ຫາຍຫຼັງນີ້. ໂອ້ ປາເອີຍ ຕະໝົດ. ໂອ້ ໂຕບັກໃຫຍ່ໆ ໂອ້ຍ ຫຳເປື່ອຍໝົດແຫຼະ ມົດກິນນີ້. ຈັດໄປ ນີ້ ໂຕໃຫຍ່ເລີຍ. ໂອ້ ໃຫຍ່ກວ່ານີ້ກໍໜູພຸກອີກແລ້ວ ໂຕນີ້ນະ. ໂອ້ ປັດຕະໝົດອອກໝົດເລີຍ. ຈັດໄປສາມ ໝານ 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 ສາມນ້ຳລະ ສາມປ໋ອງລະ. ໂອ້ ຫຼັງນີ້ ຫຼັງນີ້ຫາຍ ຕົກລົງມາພີ້ ບໍ່ຖືກເສີຍ ມາເຍຍນະ. ນີ້ ຢູ່ເທິງນີ້ລົງມາ ບໍ່ຖືກເສີຍ. ບ້ານເຫັນບໍ່ ຂາວໆ ລຸ່ມນີ້ນີ້. ຢູ່ນີ້ເບິ່ງວິວທະເລໝອກ ກໍບໍ່ມີໝອກ ເພາະວ່າສວຍແລ້ວ. ເຄີຍກິນບໍ່ ໜໍ່ແຄມນີ້? ຫວານເດ້. ດຽວຈະແກະໃຫ້ເບິ່ງເນາະ ແກະກິນໃຫ້ເບິ່ງ ມັນຫວານໆ ຫອມໆ ມັນໆ ຊີ້ນະເນາະ. ນີ້ ແກະມາກໍໄດ້ແບບນີ້ເນາະ ຂາວໆ ແບບນີ້ ຄືໜໍ່ຫັ້ນແຫຼະ ຄືໜໍ່ໄມ້ຫັ້ນແຫຼະ ແຕ່ວ່າອັນນີ້ເປັນໜໍ່ແຄມເນາະ. ດຽວຈະກັດກິນເນາະ. ອັນນີ້ມັນແກ່ແລ້ວ ກິນໄດ້ແຕ່ທ່ອນອັນຫຍັງ ກົກຕົ້ນ ກົກມາເລີຍນະ. ໂອ້ຍ ຜົນງານມື້ນີ້ໄດ້ແຕ່ສາມໂຕເດີ. ມື້ນີ້ບໍ່ໝານປານໃດນະ. ດຽວມື້ໜ້າໄປແກ້ໂຕເດີ ມື້ໜ້າໄປແກ້ໂຕໃໝ່. ມື້ນີ້ໄດ້ແຕ່ສາມໂຕເດີ ໄດ້ຢູ່ສາມຂວດ ສາມກະປ໋ອງ. ມື້ໜ້າແກ້ໂຕໃໝ່ ຫວັງວ່າຈະໄດ້ 10 ເປັນ 20 ພຸ້ນແຫຼະເນາະ. ສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.